ະບາຍດີ ເຊົ້າວັນທີ 14 ກຸມພາ ຕອນນີ້ຫາກໍລົງເວນ. ມື້ນີ້ເປັນມື້ເຮັດວຽກມື້ສຸດທ້າຍ. ເຊົ້າວັນທີ 15 ຫາກໍລົງເວນ. ມື້ນີ້ເປັນມື້ທີ່ຂ້ອຍຊິກັບລາວ. ເກັບເຄື່ອງແລ້ວແລ້ວທຸກຄົນ, ຕຽມພ້ອມໄປຂົນສົ່ງ. ທຸກຄົນ ຕອນນີ້ເຮົາຮອດຂົນສົ່ງແລ້ວ, ແຕ່ວ່າເຮົາເຂົ້າມາເຊເວັ່ນ ຫິວເຂົ້າແຮງ. ເຄື່ອງຊິບໍ່ເສຍບໍ່? ເອົາເຄື່ອງໄວ້ຢູ່ບ່ອນຊານຊາລາທີ່ເຮົາຈະຂຶ້ນລົດ. ຄົນໃນຂົນສົ່ງຄືຫຼາຍແຮງ ແບບເປັນພັນ ແບບໂຄດຫຼາຍເລີຍອະທຸກຄົນ. ບ່ອນຊິນັ່ງ ບ່ອນຊິໄວ້ເຄື່ອງກໍຍັງບໍ່ມີ. ສຸເຈົ້າເປັນຕາຢ້ານເຄື່ອງເສຍ. ຄົນຫຼາຍໆເລີຍ ບໍ່ມີບ່ອນນັ່ງ. ຫິວເຂົ້າ ຂໍກິນເຂົ້າກ່ອນ. ແຕ່ຕອນນີ້ຂ້ອຍເສົ້າໃຈແຮງ ຄືຂ້ອຍລືມກະເປົາເຄື່ອງສຳອາງ ທຸກຢ່າງຢູ່ໃນນັ້ນ. ເສົ້າໃຈ. ຂົນສົ່ງທີ່ຂ້ອຍນັ່ງໃນມື້ນີ້ແມ່ນນະຄອນຊະແອນະທຸກຄົນ, ຄືແບບມັນກວ້າງຂວາງແຮງ ແລ້ວຂ້ອຍກໍຕັ້ງໃຈຈອງ. ຄົນແບບເຕັມຕະຫຼອດ ບໍ່ເຄີຍທັນຈັກເທື່ອ ຄັນມາຊື້ໜ້າເຄົາເຕີຫັ້ນ. ອັນນີ້ຂ້ອຍກໍເລີຍຈອງອອນລາຍມາຈຶ່ງໄດ້ນີ້ນະ. ດີແຮງ. ຫຼັງຈາກລົດທົວເລີ່ມອອກ ເອື້ອຍແອບັດກໍຊິມາແນະນຳຕົວ ແນະນຳຄົນຂັບ ແລ້ວກໍບອກລາຍລະອຽດຫ້ອງນ້ຳຢູ່ໃສ ປະຕູໜີບໄຟຢູ່ໃສ. ຊິບອກວ່າປະທັບໃຈນຳນະຄອນຊະແອແຮງ ບໍລິການຄືດີດີ. ຫ້ອງນ້ຳກໍຄືມີຈໍບອກວ່າວ່າງບໍ່ວ່າງ. ຈາກນັ້ນອີກບໍ່ດົນເພິ່ນກໍມາແຈກອາຫານທີ່ທາງນະຄອນຊະແອມີໃຫ້. ທາງນີ້ກໍບໍ່ລໍຊ້າ ແຈກປຸບກິນປັບ. ແນວກິນທີ່ເພິ່ນແຈກກໍຄືຫຼາຍອີ່ຫຼີເດ້ທຸກຄົນ. ນີ້ແຫຼະສິ່ງທີ່ຂ້ອຍປະທັບໃຈ ບໍ່ວ່າການບໍລິການ ແລະກໍເລື່ອງອາຫານ. ພໍເຊົ້າມາປຶບ ເອື້ອຍພະນັກງານມາແຈກອີກຮອບ ນ້ຳເຕົ້າຫູ້ກັບຜ້າເຢັນ. ສະບາຍດີຕອນເຊົ້າກັບການຢູ່ມຸກດາຫານແລ້ວ. ຫຼັງຈາກລົງລົດ ຂ້ອຍກໍມາຊື້ປີ້ລົດເມຂ້າມຟາກ ຄົນລະ 50 ບາດ. ຮອດຄິວລົດມຸກດາຫານແລ້ວ ກຳລັງຊິນັ່ງລົດຂ້າມຟາກ. ເຄື່ອງຂ້ອຍກະສອບລາຍໜຶ່ງສອບ ແລ້ວກະກະເປົາແກ່ໜຶ່ງອັນ ຕົກໄປ 300 ຈ້າ. ນັ່ງລົດຂ້າມຟາກກ່ອນເດີ ເຈີກັນ EP ໜ້າຢູ່ລາວ.